ຢູ່ໆເນາະ ກະໄປປິ້ງຂຶ້ນມາແບບ ຄວາມຮັກເຮັດໃຫ້ເຮົາອ່ອນແອ ແລ້ວກະໄປຈົມກັບຄົນໜຶ່ງ ແລ້ວຄົນໜຶ່ງຄົນນັ້ນກໍບອກວ່າ ເຮີ້ຍ ແຕ່ວ່າຄວາມຮັກເຮັດໃຫ້ເຮົາເຂັ້ມແຂງ. ເຊັ່ນວ່າເຮົາມັກອ່ານໜັງສື ເຮົາຮັກການອ່ານ ເວລາເຮົາໄດ້ອ່ານ ເຮົາຮູ້ສຶກເຮົາມີຄວາມສຸກ. ອັນນີ້ກໍເອີ້ນວ່າຄວາມຮັກ ເພາະວ່າຄວາມຮັກມັນກໍບໍ່ໄດ້ຈຳກັດວ່າຕ້ອງແຕ່ງງານ ເປັນຄວາມຮັກແບບຊູ້ສາວອີ່ຫຍັງແບບນີ້ ມັນບໍ່ໄດ້ຈຳກັດແບບນັ້ນ ມັນມີຄວາມຮັກຫຼາຍຮູບແບບ ເຊັ່ນ ບົວລະບັດຮັກສາ ແລ້ວເຮົາເຫັນມັນເຕີບໃຫຍ່ ເຮົາກໍມີຄວາມສຸກຂອງເຮົານະ. ເຊິ່ງເອົາໄປເອົາມາສຸດທ້າຍແລ້ວ ເຮົາຮັກການອ່ານ ເຮົາຮັກການຫຼິ້ນກິລາ ເຮົາມັກການອອກກຳລັງກາຍ ເຮົາຮັກດອກໄມ້ຊະນິດນີ້ ແລ້ວເຮົາກໍດູແລດອກໄມ້ຊະນິດນັ້ນ. ທີ່ເຂົາເກີ່ນບອກວ່າຄວາມຮັກເຮັດໃຫ້ຄົນອ່ອນແອນະ ມັນພໍພິຈາລະນາດີໆ ແລ້ວເຂົາຮູ້ສຶກວ່າ ຄວາມຮັກເຮັດໃຫ້ເຮົາເຂັ້ມແຂງດ້ວຍຊ້ຳ. ມັນມີຄວາມຮູ້ສຶກເກີດຂຶ້ນກ່ຽວກັບໂຕເຮົາ ນັ້ນຄືຄວາມໂຊກດີທີ່ເຮົາຮັບຮູ້ສຶກອາລົມນັ້ນໄດ້ເວີຍ ສຳລັບເຂົາໄດ້ ເພາະວ່າຖ້າເຮົາບໍ່ມີຄວາມຮູ້ສຶກຫຍັງເລີຍນະ ເຮົາຈະນອຍຕົວເອງ ແລ້ວເຮົາຈະບໍ່ມີຄວາມຫວັງຫຍັງເກີດຂຶ້ນ ເຮົາຈະບໍ່ມີແຮງໃນການໃຊ້ຊີວິດ ເຮົາບໍ່ຢາກຕື່ນຂຶ້ນມາເພື່ອເຮັດຫຍັງນະ. ເຊິ່ງຄວາມຮັກກໍເປັນໂຕໜຶ່ງທີ່ເຮັດໃຫ້ເຂົາຢາກລຸກຂຶ້ນມາອ່ານໜັງສື ເພາະເຂົາມັກອ່ານໜັງສື. ການອ່ານໜັງສືໂຕນີ້ມັນຕໍ່ຍອດເຮັດໃຫ້ເຂົາໄປເປັນອາສາສະໝັກການອ່ານນິທານໃຫ້ກັບເດັກນ້ອຍ. ຖາມວ່າວ່າງແຮງຫວາຈຶ່ງໄປເປັນອາສາ? ກໍບໍ່ເນາະ ເຮົາມັກ ເຮົາຈະຫາເວລາໃຫ້ກັບສິ່ງທີ່ເຮົາມັກສະເໝີ. ເຮົາເຮັດແລ້ວເຮົາມີຄວາມສຸກ ເຮົາໄດ້ຜ່ອນຄາຍໃນອີກຮູບແບບໜຶ່ງຂອງເຮົາອະ.